ຈົ້າ ສະບາຍດີທ່ານຜູ້ຊົມ. ເຈົ້າ ສຳລັບຂ່າວໆນີ້ ຖືວ່າແອດມິນເອງກະຢາກໃຫ້ທ່ານຜູ້ຊົມໄດ້ເບິ່ງ ແລະກະໄດ້ຟັງ ແລະກະຊ່ວຍພິຈາລະນານຳ ໃນການທີ່ແອດມິນຈະອ່ານຂ່າວຂອງທາງວິເຄາະສະຖານະການນີ້ໃຫ້ທ່ານຜູ້ຊົມໄດ້ຟັງ. ເຊິ່ງວ່າແອດມິນອ່ານແລ້ວກະຮູ້ສຶກວ່າມີຄວາມໜ້າສົນໃຈຫຼາຍເຈົ້າ. ຄືຮູ້ນຳກັນນີ້ ປະເທດຈີນນີ້ຖືວ່າເວົ້າເລື່ອງຄຳສຸພາສິດນີ້ ໂອ້ ມີຫຼາຍໆ ຖືວ່າແຕ່ລະຄຳສຸພາສິດນີ້ແມ່ນສອນໃຫ້ເຮົາໄດ້ມີຄວາມຮູ້ສຶກໄດ້ເຖິງການທີ່ມີຈິດວິນຍານໃນການທີ່ຄົ້ນຄິດ ແລະກະມາຕີຄວາມໝາຍອອກໄດ້. ຄືກັນກັບສອງສາມຄຳທີ່ເພິ່ນເວົ້າອອກມານີ້ເນາະ ການທີ່ວ່າລາວມີການຮ່ວມມືກັບຈີນນີ້ ອະນາຄົດນີ້ແມ່ນວ່າລາວນີ້ຈະເລີນແນ່ນອນ. ເພິ່ນວ່າສັງເກດເບິ່ງໄດ້ວ່າໄລຍະກ່ອນທີ່ບໍ່ທັນມີລົດໄຟຜ່ານມານີ້ ປະເທດລາວນີ້ຖືວ່າກີດກັ້ນໃນການຖືກສົ່ງອອກ ເພາະວ່າກ່ຽວກັບເລື່ອງລະບົບພື້ນຖານໂຄງລ່າງ ການຄົມມະນາຄົມສົ່ງອອກໄປຫາໂລກນີ້ຍັງຂ້ອນຂ້າງມີຈຳກັດ. ອັນນີ້ເຮົາກະເບິ່ງເຫັນນຳກັນຢູ່ເນາະເຈົ້າທ່ານຜູ້ຊົມ ວ່າມັນຍາກສ່ຳໃດ. ແລະອັນທີສອງມານີ້ ເພິ່ນວ່າຈີນເນາະ ຈີນກັບລາວຮ່ວມມືກັນນີ້ ໃນການຊ່ວຍເຫຼືອນີ້ກະມີຫຼາຍຮູບແບບເນາະ. ເພິ່ນຍົກຕົວຢ່າງໃຫ້ເຫັນວ່າ ຈີນແບບວ່າສອນວິທີຈັບປາດີກ່ອນການທີ່ເອົາປາໃຫ້. ເຈົ້າທ່ານຜູ້ຊົມ ສອນວິທີຈັບປາດີກ່ອນເອົາປາໃຫ້ ນັ້ນກະໝາຍຄວາມວ່າ ສອນວິທີໃຫ້ທຳມາຫາກິນເພື່ອລ້ຽງກຸ້ມຕົນເອງຕະຫຼອດຊີບ ດີກ່ອນເອົາປາໃຫ້ແລ້ວບໍ່ຮູ້ຈັກວິທີຫາກິນ ມື້ໃດກະເອົາໃຫ້ ມື້ໃດກະຍື່ນໃຫ້ ຍື່ນໃຫ້ ຍື່ນໃຫ້ ເລີຍບໍ່ຮູ້ວ່າວິທີຈັບປາ ກ່ອນຈະໄດ້ປາມານັ້ນ ມັນຕ້ອງເຮັດແນວໃດ. ມັນກະບໍ່ໄດ້ຕ່າງຫຍັງຫຼາຍກັບການພັດທະນານີ້ເດ້ເຈົ້າທ່ານຜູ້ຊົມ ໃນການຊ່ວຍເຫຼືອຄືກັນ. ສົມມຸດວ່າມີການມີແຕ່ໃຫ້ ມີແຕ່ໃຫ້ ແຕ່ວ່າເຮັດຫຍັງບໍ່ເປັນ. ສະນັ້ນເພິ່ນວ່າສອນວິທີຈັບປາດີກ່ອນເອົາປາໃຫ້. ໜ້າສົນໃຈບໍ່ເຈົ້າທ່ານຜູ້ຊົມ? ໂອເຄ ແອດມິນກະຈະເຂົ້າເລື່ອງເລີຍເນາະ. ອັນນີ້ກະເພື່ອວ່າຢາກໃຫ້ເຮົາມີມູນຄວາມຄິດ ໂດຍສະເພາະແມ່ນແອດມິນເອງນີ້ນະເນາະ ຢາກສຶກສາຮ່ຳຮູ້ນຳກັນ. ຄືກ່ຽວກັບບົດຄວາມຂອງທາງວິເຄາະສະຖານະການນີ້ ເພິ່ນເອງກະໄດ້ໃຫ້ຂໍ້ມູນໃຫ້ເຮົາຮູ້ຈັ່ງຊີ້ ກ່ຽວກັບເລື່ອງນາຈານີ້ເຈົ້າທ່ານຜູ້ຊົມ. ເຊັ່ນ ສັງເກດເບິ່ງ ເພິ່ນວ່າສັງເກດເບິ່ງການຮ່ວມມືລະຫວ່າງລາວກັບຈີນນີ້ ຜ່ານຮູບເງົາເລື່ອງນາຈາ. ໃນຮູບເງົາເລື່ອງນາຈາ 2 ທີ່ໄດ້ຮັບຄວາມນິຍົມຫຼາຍໃນລະຫວ່າງມໍ່ໆມານີ້ ຄຳເວົ້າໜຶ່ງຂອງນາຈາຄື ຊະຕາຊີວິດຂອງເຮົາ ເຮົາເປັນຜູ້ກຳນົດ ບໍ່ແມ່ນຟ້າລິຂິດ. ໄດ້ເປັນສຽງສະທ້ອນຈາກດວງໃຈຂອງຜູ້ຊົມທີ່ນັບບໍ່ຖ້ວນ. ພາບພົດຂອງລາວທີ່ເປັນຄົນສາມາດບຸກທະລຸສິ່ງກີດຂວາງ ຫຼື ຄວາມຫຍຸ້ງຍາກໃນຊີວິດຢ່າງກ້າຫານນັ້ນ ໄດ້ເຂົ້າເຖິງຈິດໃຈຜູ້ຊົມຢ່າງເລິກເຊິ່ງ. ເມື່ອພວກເຮົາຫັນສາຍຕາຈາກເທບນິຍາຍໄປສູ່ການຮ່ວມມືລາວ-ຈີນ ກໍຈະໄດ້ເຫັນວ່າ ສອງເລື່ອງນີ້ມີສິ່ງຄ້າຍຄືກັນຢ່າງໜ້າອັດສະຈັນ. ໃນຮູບເງົາເລື່ອງນາຈາ 2 ຄຳເວົ້າ ຖ້າຢູ່ຕໍ່ໜ້າບໍ່ມີທາງອອກ, ຂ້ອຍຈະຢຽບເສັ້ນທາງໃໝ່ອອກມາ ໄດ້ເຮັດໃຫ້ຜູ້ຂຽນປະທັບໃຈທີ່ສຸດ. ການສ້າງສຳເລັດ ແລະ ເປີດນຳໃຊ້ທາງລົດໄຟລາວ-ຈີນ ໄດ້ສ່ອງແສງເຖິງຈິດໃຈທາດແທ້ຂອງຄຳເວົ້ານີ້. ປະເທດລາວຕັ້ງຢູ່ອາຊີຕາເວັນອອກສຽງໃຕ້. ການພັດທະນາເສດຖະກິດຂອງປະເທດໃນສະໄໝກ່ອນແມ່ນຖືກຈຳກັດຢ່າງໜັກໜ່ວງ ຍ້ອນຄວາມຫຍຸ້ງຍາກທາງດ້ານຄົມມະນາຄົມ. ພາຍຫຼັງມາ, ສອງປະເທດຈີນ-ລາວ ໄດ້ເຊື່ອມໂຍງຍຸດທະສາດການພັດທະນາຢ່າງຕັ້ງໜ້າ. ຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງຂອງຈີນ ໄດ້ເຊື່ອມສານກັບຍຸດທະສາດການຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງ ແລະ ກະເຊື່ອມຈອດກັບປະເທດອ້ອມຂ້າງ ແລະ ພາກພື້ນຂອງລາວ, ເຊິ່ງໄດ້ຫັນປ່ຽນສະພາບຫຍຸ້ງຍາກທາງດ້ານຄົມມະນາຄົມຂອງປະເທດລາວ. ທາງລົດໄຟສາຍນີ້ເປັນເສັ້ນທາງເງິນເສັ້ນທາງຄຳທີ່ເຊື່ອມຕໍ່ປະເທດລາວກັບໂລກ. ນັບຕັ້ງແຕ່ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນເປັນຕົ້ນມາ, ໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 48 ລ້ານເທື່ອຄົນ, ຂົນສົ່ງສິນຄ້າຫຼາຍກວ່າ 54 ລ້ານໂຕນ. ເຊິ່ງນອກຈາກທີ່ໄດ້ຊ່ວຍຊຸກຍູ້ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດ ແລະ ການຄ້າເທົ່ານັ້ນ, ຫາກຍັງໄດ້ເພີ່ມພະລັງຂັບເຄື່ອນທີ່ແຂງແຮງຕໍ່ການພັດທະນາເສດຖະກິດ ແລະ ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ລວມເຖິງຄວາມກ້າວໜ້າຂອງສັງຄົມລາວຕື່ມອີກ. ຄຳວ່າຊະຕາຊີວິດຂອງເຮົາ, ເຮົາເປັນຜູ້ກຳນົດ, ບໍ່ແມ່ນຟ້າລິຂິດຂອງນາຈາ ໄດ້ສ່ອງແສງເຖິງຈິດໃຈທີ່ບຸກບືນສູ້ຊົນຢ່າງເປັນເຈົ້າການ. ຈິດໃຈແບບນີ້ກໍໄດ້ສ່ອງແສງໃຫ້ເຫັນໃນຂະບວນການຮ່ວມມືລະຫວ່າງຈີນ-ລາວເຊັ່ນດຽວກັນ. ໃນການຮ່ວມມືຈີນ-ລາວ, ຈີນໄດ້ປະຕິບັດຕາມແນວຄິດທີ່ສອນວິທີຫາປາດີກວ່າການໃຫ້ປາ. ຢ້ຳອີກເທື່ອໜຶ່ງ, ສອນວິທີຫາປາດີກວ່າການໃຫ້ປາ. ໂດຍສຸມໃສ່ການຊ່ວຍເຫຼືອປະເທດລາວຍົກລະດັບຄວາມສາມາດໃນການພັດທະນາຢ່າງເປັນເຈົ້າການ. ຍົກຕົວຢ່າງ, ໂຄງການຕົວແບບການຮ່ວມມືທາງດ້ານການຫຼຸດຜ່ອນຄວາມທຸກຍາກ ໄດ້ຈັດຕັ້ງບຸກຄົນທີ່ກ່ຽວຂ້ອງຂອງລາວມາຮ່ວມຝຶກອົບຮົມຢູ່ຈີນ, ໂດຍອົບຮົມການຄຸ້ມຄອງໂຄງການຈຳນວນຫຼາຍຮ້ອຍເທື່ອຄົນ. ໄດ້ບຳລຸງສ້າງ ແລະ ກະຫຼໍ່ຫຼອມຜູ້ທີ່ມີຄວາມຮູ້ຄວາມສາມາດທາງດ້ານການຄຸ້ມຄອງໂຄງການ ແລະ ມີແນວຄິດທັນສະໄໝທາງດ້ານການຫຼຸດຜ່ອນຄວາມທຸກຍາກໃຫ້ແກ່ປະເທດລາວ. ວິທະຍາໄລເຕັກນິກວິຊາຊີບການລົດໄຟທີ່ຈີນຊ່ວຍເຫຼືອ, ນອກຈາກເປັນວິທະຍາໄລເຕັກນິກວິຊາຊີບການລົດໄຟແຫ່ງທຳອິດຢູ່ລາວແລ້ວ, ຍັງເປັນວິທະຍາໄລເຕັກນິກວິຊາຊີບການລົດໄຟແຫ່ງທຳອິດຢູ່ປະເທດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ. ເຊິ່ງໄດ້ຊ່ວຍແກ້ໄຂບັນຫາທີ່ລາວບໍ່ມີໂຮງຮຽນອາຊີວະສຶກສາກ່ຽວກັບການລົດໄຟໃນເມື່ອກ່ອນ, ໄດ້ຊຸກຍູ້ການບຳລຸງສ້າງນັກວິຊາການກ່ຽວກັບທາງລົດໄຟຂອງລາວເປັນຈຳນວນຫຼາຍ. ໂຄງການກໍ່ສ້າງອາຄານໂຮງໝໍມະໂຫສົດຫຼັງໃໝ່ທີ່ຈີນຊ່ວຍເຫຼືອລາວ ໄດ້ຊ່ວຍອົບຮົມບຸກຄະລາກອນທາງການແພດໃຫ້ແກ່ລາວຢ່າງຕໍ່ເນື່ອງ. ຜູ້ມີຄວາມຮູ້ຄວາມສາມາດເຫຼົ່ານີ້ໄດ້ກາຍເປັນກຳລັງສຳຄັນໃນການຊຸກຍູ້ຄວາມກ້າວໜ້າຂອງສັງຄົມລາວ, ທັງປະກອບສ່ວນທາງດ້ານສະຕິປັນຍາ ແລະ ກຳລັງແຮງເຂົ້າໃນການສ້າງຄວາມທັນສະໄໝຂອງລາວ. ລໍ້ໄຟທີ່ນາຈາຢຽບລອຍກໍເປັນສັນຍະລັກແຫ່ງຄວາມໄວ ແລະ ກຳລັງແຮງ. ປັດຈຸບັນນີ້ ການປະດິດສ້າງໃໝ່ທາງດ້ານວິທະຍາສາດເຕັກນິກ ແມ່ນໄດ້ມີບົດບາດສຳຄັນໃນການຊ່ວຍຂັບເຄື່ອນການພັດທະນາເສດຖະກິດນັບມື້ນັບພົ້ນເດັ່ນຂຶ້ນ. ໃນຊຸມປີມໍ່ໆມານີ້ ໃນຂົງເຂດສຳຄັນຕົ້ນຕໍ ເຊັ່ນ ເສດຖະກິດດິຈິຕອນ, ປັນຍາປະດິດ, ການສື່ສານທາງດ້ານເຕັກນິກ, ລະບົບ 5G ແລະ ອື່ນໆ, ຈີນ ແລະ ລາວກໍໄດ້ດຳເນີນການຮ່ວມມືຢ່າງຕັ້ງໜ້າ. ຫວ່າງກ່ອນນີ້ບໍ່ດົນ, ຈີນ ແລະ ລາວໄດ້ເຊັນສັນຍາຢູ່ນະຄອນຫຼວງວຽງຈັນ ໂດຍຈະຮ່ວມກັນສ້າງສູນການຮ່ວມມືປະດິດສ້າງໃໝ່ທາງດ້ານປັນຍາປະດິດລາວ-ຈີນ. ໂຄງການຮ່ວມມືນີ້ຈະສຸມໃສ່ທາງດ້ານກະສິກຳແບບອັດສະລິຍະ, ການຄົມມະນາຄົມແບບອັດສະລິຍະ ແລະ ຂົງເຂດອື່ນໆ, ນຳໃຊ້ເຕັກນິກປັນຍາປະດິດເພື່ອຍົກສູງກຳລັງແຂ່ງຂັນທາງດ້ານອຸດສາຫະກຳຂອງລາວ. ການຮ່ວມມືໃນການປະດິດສ້າງໃໝ່ທາງດ້ານວິທະຍາສາດເຕັກນິກຄືແນວນີ້ ຄ້າຍຄືກັບລໍ້ໄຟຂອງນາຈາ, ເຊິ່ງຈະເປັນການເພີ່ມພະລັງຂັບເຄື່ອນທີ່ເຂັ້ມແຂງເຂົ້າໃນການພັດທະນາຂອງລາວໃນອະນາຄົດ ແລະ ບຸກບືນ ບຸກເບີກພື້ນທີ່ອັນກວ້າງຂວາງບົນເສັ້ນທາງການພັດທະນາໃໝ່. ເມື່ອບໍ່ດົນມານີ້, ໃນກອງປະຊຸມຖະແຫຼງຂ່າວຂອງກອງປະຊຸມຄັ້ງທີ 3 ຂອງສະພາປະຊາຊົນແຫ່ງຊາດຈີນ ຊຸດທີ 14, ທ່ານ ຫວາງ ຢີ່ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດຈີນກ່າວວ່າ, ໃນໂລກປັດຈຸບັນມີການປ່ຽນແປງຢ່າງສັບສົນ, ເຂດໂລກໃຕ້ໄດ້ຮັບການພັດທະນາແຂງແຮງຂຶ້ນ, ຖືເປັນຂີດໝາຍທີ່ພົ້ນເດັ່ນທີ່ສຸດໃນຍຸກນີ້. ເຂດໂລກໃຕ້ໃນປັດຈຸບັນນີ້ ມີຍອດມູນຄ່າເສດຖະກິດກວມເອົາຫຼາຍກວ່າ 40 ຂອງໂລກ. ອັດຕາການປະກອບສ່ວນຕໍ່ການເຕີບໂຕຂອງເສດຖະກິດໂລກມີຫຼາຍກວ່າ 80% ເຊິ່ງໄດ້ກາຍເປັນກ້ອນກຳລັງສຳຄັນໃນການປົກປັກຮັກສາສັນຕິພາບ, ຊຸກຍູ້ການພັດທະນາ ແລະ ປັບປຸງການບໍລິຫານຂອງໂລກ. ຈ້ອງມອງອະນາຄົດ, ຖ້າຢາກເຮັດໃຫ້ໂລກມີຄວາມໝັ້ນຄົງ ແລະ ພັດທະນາດີຂຶ້ນ, ເຂດໂລກໃຕ້ແມ່ນຈຳເປັນຂໍກະແຈທີ່ສຳຄັນ. ເຂດໂລກໃຕ້ຄວນສ້າງຄວາມເຂັ້ມແຂງດ້ວຍຕົນເອງ, ສາມັກຄີກັນ ແລະ ພັດທະນາຮ່ວມກັນ. ການຮ່ວມມືຈີນ-ລາວໄດ້ສ່ອງແສງເຖິງການຮ່ວມມືອັນກວ້າງໄກ ກ້າວເດີນໄປຂ້າງໜ້າ ແລະ ການພັດທະນາຮ່ວມກັນລະຫວ່າງປະເທດສະມາຊິກເຂດໂລກໃຕ້. ເຊື່ອວ່າໃນອະນາຄົດ, ສອງປະເທດຈີນ-ລາວຈະສືບຕໍ່ສົ່ງເສີມຈິດໃຈ ແລະ ຄວາມກ້າຫານແຫ່ງການບຸກເບີກທີ່ຄ້າຍຄືກັນກັບນາຈາ, ລົງເລິກການຮ່ວມມືຢ່າງບໍ່ຢຸດຢັ້ງ, ນຳເອົາຜົນປະໂຫຍດຕົວຈິງມາໃຫ້ປະຊາຊົນສອງຊາດຈີນ-ລາວນັບມື້ຫຼາຍຂຶ້ນກວ່າເກົ່າ, ສ້າງໄດ້ແບບຢ່າງທີ່ດີໃຫ້ແກ່ປະເທດສະມາຊິກໃນເຂດໂລກໃຕ້ ແລະ ປະກອບສ່ວນສຳຄັນເຂົ້າໃນການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ. ເຈົ້ານີ້ເຈົ້າ ທ່ານຜູ້ຊົມ, ຖືວ່າເປັນບົດຄວາມຈາກວິເຄາະສະຖານະການ. ເຮົາກະໄດ້ຮັບຮູ້ກ່ຽວກັບເລື່ອງການສ່ອງແສງກ່ຽວກັບໃຫ້ເຮົາເຫັນທາງດ້ານການຮ່ວມມືກັນນີ້, ໂດຍສະເພາະແມ່ນການຮ່ວມມືລະຫວ່າງລາວ ແລະ ຈີນ, ຈີນ-ລາວນີ້, ເຊິ່ງມັນປະກອບສ່ວນອັນມະຫາສານ, ໂດຍສະເພາະແມ່ນວິທີສອນໃຫ້ຈັບຫາປາ, ໃຫ້ຈັບປາ, ບໍ່ແມ່ນການເອົາປາໃຫ້. ສະນັ້ນ ໜ້າຄິດວ່າເມື່ອເຮົາມີພື້ນຖານທີ່ດີແບບນີ້ແລ້ວນີ້, ປະເທດລາວເຮົາຖ້າຫາກວ່າໄດ້ຕັ້ງໃຈບຸກບືນສູ້ຊົນ ເອົາຈິງເອົາຈັງຄືກັນກັບທີ່ເຮົາໄດ້ພື້ນຖານມານີ້ນີ້, ຍອມຮັບວ່າປະເທດລາວເຮົາກໍເປັນຊາດໜຶ່ງທີ່ຈະມີການພັດທະນາໄວ. ຂໍຂອບໃຈສຳລັບຂໍ້ມູນຈາກທາງວິເຄາະສະຖານະການ, ເພິ່ນເອງກະໃຫ້ເຮົາໄດ້ຮັບຮູ້ກ່ຽວກັບເລື່ອງນາຈາ. ເລື່ອງນີ້ຖືວ່າເປັນເລື່ອງທີ່ສ່ອງແສງໃຫ້ເຫັນເຖິງການພົວພັນສ້າງສາຮ່ວມກັນລະຫວ່າງລາວ ແລະ ຈີນ, ຈີນ ແລະ ລາວ.